ສະບາຍດີ ສະບາຍດີອາຈານທຸກທ່ານເນາະ. ສຳລັບຄລິບນີ້ເຮົາມີສາລະຄວາມຮູ້ມາແນະນຳອີກແລ້ວເນາະ, ກໍຄືຈະມາແນະນຳໃນການໃຊ້ງານສຳລັບຊຸດແຟ້ມເນາະ ເປັນ USB ຫຼືວ່າສົ່ງເປັນໄຟລ໌ເນາະ ເປັນເຊັດລາຍລະອຽດ, ກໍຄືວ່າຈະແນະນຳວິທີໃຊ້ງານວ່າໃນເຊັດໜຶ່ງເນາະ ເຊັດໜຶ່ງຂອງຊຸດແຟ້ມນະມີຫຍັງແດ່, ກໍຄືຈະມີແຟ້ມຊຸດຈັງຫວະ ແລ້ວກໍດິຈິດສຽງ ແລ້ວກໍມີແພັດເອຟເຟັກ ແລ້ວກໍຊຸດວອຍສຽງແຕ່ງ ແລ້ວກໍຊຸດຊາວມິດີຄາຣາໂອເກະເນາະ. ຫຼາຍໆຄົນທີ່ຊື້ໄປແລ້ວຍັງບໍ່ຮູ້ຈັກວິທີນຳໃຊ້ເນາະ. ສຳລັບຄລິບນີ້ເຮົາຈະມາແນະນຳໃຫ້ເບິ່ງນຳກັນເລີຍ. ດຽວຈະມາສາທິດໃຫ້ເບິ່ງນຳກັນເລີຍວ່າວິທີໃຊ້ແບບໃດເນາະ ແຕ່ລະຟັງຊັນ ແຕ່ລະອັນລາຍການເນາະ ໃນເຊັດໜຶ່ງຂອງຊຸດແຟ້ມຂອງເຮົາທີ່ຢາກຊື້ນຳເຮົາໄປເນາະ. ສຳລັບຂັ້ນຕອນແລກ ໄດ້ຮັບ USB ແລ້ວສຽບ USB ເຂົ້າໄປເລີຍເນາະ. ນີ້ ຫຼັງຈາກສຽບ USB ເຂົ້າໄປກໍຄື ສຳລັບຟັງຊັນຕົວນີ້ເນາະ ອັນນີ້ຄືວິທີເຂົ້າກວດເບິ່ງແຟ້ມເນາະ, ກົດເຂົ້າໄປຟັງຊັນບາດໜຶ່ງເນາະ ແລ້ວກໍເລື່ອນໄປໃສ່ເມນູ 2 ແລ້ວກໍກົດເຂົ້າໄປຕົວນີ້. ນີ້ ຫຼັງຈາກເຂົ້າມານີ້ແລ້ວ ມັນຈະເປັນໜ້າໃນ USB ແລ້ວເນາະ ເຮົາໝູນ ແລະ ສຳລັບຕົວນີ້ຈະເປັນກ້ອນແຟ້ມ. ອັນນີ້ຄືເຮົາສາທິດຈາກອັນແຟ້ມ S770 ເນາະ ທີ່ຈະສົ່ງໃຫ້ລູກຄ້າຈັກໜ່ອຍ. ກໍຄືຕົວນີ້ແມ່ນກ້ອນແຟ້ມ ຄືເຮົາກົດ F ນີ້ມັນກໍຈະລົງໃຫ້ເລີຍ ສຳລັບລຸ້ນຂອງ 770 ຕົວນີ້ມັນເປັນ 975 ທີ່ເຮົາຣີວິວ. ອັນນີ້ຄືວິທີເຂົ້າກວດເບິ່ງແຟ້ມ ດຽວຈະໄປແບບໄວໆແດ່ເນາະ. ບັດນີ້ exit ກັບມາ ຫຼັງຈາກເຮົາຮູ້ຈັກວິທີການເຂົ້າເບິ່ງແຟ້ມແລ້ວ ລາຍການທີສອງຄືຊຸດຈັງຫວະ. ຊຸດຈັງຫວະກົດເຂົ້າໄປຕົວນີ້ ກົດເຂົ້າໄປຕົວນີ້ ຕົວນີ້ແມ່ນຈັງຫວະໃນເຄື່ອງເນາະ ແລະ ໃຫ້ທຸກຄົນກົດເຂົ້າໄປຕົວນີ້ ແທັບຕົວນີ້ເລື່ອນໃສ່ USB ຕົວນີ້ກໍຄືຈະເປັນໜ້າໃນ USB ແລ້ວ ທີ່ເຮົາໂຫຼດຊຸດຈັງຫວະທຸກຢ່າງລົງໃນ USB ເນາະ. ແລະ ຄືໂຟນເດີຕົວນີ້ຈະເປັນລັອກ ກໍຄືປະເພດເພງ ເພງເພື່ອຊີວິດຈະຢູ່ໃນນີ້ເນາະ. ສະໄຕ 90 ກໍຄືປະເພດເພງດາວເໜືອຕ່າງໆເນາະ ຈະມີຢູ່ໃນນີ້ ເພງປະຕິວັດ. ແລ້ວກໍສະໄຕ 2024 ສະໄຕ 2025 ກໍຈະແຍກໄວ້ໃຫ້ ຄືໃໝ່ລ່າສຸດກໍຈະແຍກເປັນໂຟນເດີ 2025 ໃຫ້ເລີຍ. ສຳລັບສາມຊ່າຈະມີດິສໂກ້ໃຫ້ພ້ອມຢູ່ໃນນີ້ ແລ້ວກໍໂບເລໂຣ ຕົວນີ້ຈະມີໂບເລໂຣຜູ້ຍິງຜູ້ຊາຍ ເພງໄທເພງລາວຢູ່ນີ້ເບິດເລີຍ. ແລະ ຕົວນີ້ລຳເພີນກໍຈະມີທັງລຳປະເພດແບບເປັນເກີ້ນບໍຕ່າງໆຢູ່ໃນນີ້ເບິດ. ແລ້ວກໍຕົວນີ້ລຳວົງຈະມີຄົບເບິດເລີຍ ລຳວົງຫຼາຍຮ້ອຍເນາະ ນີ້ຈະມີຫຼາຍຮ້ອຍເລີຍສຳລັບຈັງຫວະ. ກໍຄືລຳເພີນກໍຈະມີຫຼາຍຮ້ອຍຈັງຫວະເນາະ ລວມໆໃນນີ້ຈະເປັນເຊັດຢູ່ 2,000 ປາຍຈັງຫວະຢູ່ໃນນີ້. ແລະ ສຳລັບຕົວນີ້ບາສະຫຼົບເນາະ ກໍຈະກົດເຂົ້າໄປຊ່ອງບາສະຫຼົບເລີຍ ກໍຈະມີຈັງຫວະບາສະຫຼົບໃຫ້ ທີ່ເຮົາໄດ້ແຍກລາຍລະອຽດໄວ້ໃຫ້. ແລະ ຕົວນີ້ເປັນລຳລາວເນາະ ກົດເຂົ້າມາລຳລາວກໍຈະມີປະເພດໝວດລຳເລີຍຢູ່ນີ້ ເປັນເຊັດໃຫ້ເລີຍ. ກໍຄືການໃຊ້ງານຈະງ່າຍຂຶ້ນສຳລັບມືໃໝ່ເນາະ ເວລາເຮົາເລືອກຫຼິ້ນຈັງຫວະກໍຈະຄ່ອງແຄ້ວຂຶ້ນໄປເລີຍ. ແລະ ໜ້າທີສອງເນາະ ຕົວນີ້ສະຕິງ 01 ຫຼືວ່າສະຕິງ 02 ນີ້ຈະເປັນສະຕິງ 01 ຈະເປັນສະຕິງຂອງຜູ້ຊາຍເນາະ ປະເພດເພງອິນດີ້ຕ່າງໆ ຈະແຍກເປັນປະເພດເພງຜູ້ຊາຍເບິດຢູ່ນີ້. ຄືສະຕິງ 02 ຈະເປັນຂອງຜູ້ຍິງເບິດຢູ່ໃນນີ້ເລີຍ. ເຮົາຈະແຍກໃຫ້ການໃຊ້ງານແບບມັນບໍ່ໃຫ້ປົນກັນເລີຍເນາະ ເວລາຫຼິ້ນມັນຈະງ່າຍຂຶ້ນ. ແລະ ຕົວນີ້ໂຊວົງ ກໍຈະມີເພງປະເພດໂຊວົງແດ່ ລຳຊິງ ອັນນີ້ເລີຍ ປົນນຳກັນເລີຍ. ອັນນີ້ເຮົາແຍກໄວ້ໃຫ້ ມີຄົບໄປເລີຍ ໂຊວົງປະເພດໃດກໍສາມາດເລືອກຫຼິ້ນໄດ້ເລີຍ. ແລະ ສະໄຕເນາະ 2020 ນີ້ກໍຄືຈະເປັນເພງທີ່ຍຸກ 90 ເນາະ ຈະລວມໆຢູ່ນີ້ຫຼາຍຮ້ອຍເລີຍນະນີ້ ປະມານ 500-600 ເນາະ ເລືອກຫຼິ້ນໄດ້ເລີຍ. ສົມມຸດວ່າເພງເກົ່າໆເນາະ ເຮົາຫາໃສບໍ່ເຫັນ ແລ້ວເຮົາມາຄົ້ນຫາໂຟນເດີນີ້ເລີຍ ຕົວນີ້. ແລະ ສຳລັບມິດີຊາວນີ້ ເວລາຫຼາຍໆຄົນທີ່ຊື້ໄປແລ້ວແຫຼະ ມາກົດເຂົ້ານີ້ແຫຼະ ມັນວ່າງເນາະ ມັນຈະວ່າງ ເພາະວ່າຄຳສັ່ງຕົວນີ້ມັນຈະເປັນຊ່ອງບ່ອນເຮົາກວດເບິ່ງອັນສະໄຕເນາະ ມັນຈະຂຽນບອກບ່ອນເບິ່ງຈັງຫວະ. ສຳລັບວິທີຊາວມິດີນີ້ ເຮົາຈະມີບ່ອນເຂົ້າອີກຕ່າງຫາກ. ຂັ້ນຕອນແລກເນາະ ຫຼັງຈາກນັ້ນແລ້ວ exit ກັບມາໜ້າແລກເລີຍ. ຫຼັງຈາກນັ້ນແລ້ວ ໃຫ້ກົດເຂົ້າໄປ new ຊ່ອງ ຕົວຊ່ອງ A ນີ້ເລີຍ. ຫຼັງຈາກໄດ້ຮັບ USB ຫຼືວ່າເປັນໄຟລ໌ກໍແບບດຽວກັນເດີ ວິທີກົດ ປຶບ ກົດເຂົ້າໄປ. ຫຼັງຈາກເຂົ້າມາໜ້ານີ້ແລ້ວ ແລ້ວກໍເລື່ອນແທັບອີກບາດໜຶ່ງ ສອງເທື່ອເນາະ. ນີ້ ຫຼັງຈາກເຫັນໜ້າໃນ USB ແລ້ວ ແລ້ວກໍໝູນ ນີ້ ໝູນມາໃສ່ຕົວນີ້ເລີຍ ມິດີຕຸ້ຍຊາວມິດີນີ້ ກົດເຂົ້າໄປປຶບ ນີ້ ແລ້ວຈັ່ງຈະເຫັນວ່າໂໝດຂອງອັນຊາວມິດີຢູ່ໃນນີ້ ມັນຈະອອກຄຳສັ່ງໃຫ້ເຫັນເລີຍຢູ່ນີ້ເນາະ. ຫຼັງຈາກເຮົາມາກົດເປີດ ກໍຍັງ ມັນກໍຈະອອກເລີຍ ຄືຕົວຢ່າງເປີດໃຫ້ຟັງເນາະ. ນີ້ ປະມານນີ້ ກໍຈະມີຫຼາຍໆເພງເນາະ ມີ 100 ປາຍກວ່າເພງ ເພງທີ່ກຳລັງຮິດນີ້ຕ່າງໆ ເຮົາລົງໃຫ້ເບິດເລີຍເຈົ້າ. ສຳລັບພວກແບບເພງກ່ຽວກັບງານດອງຕ່າງໆເນາະ ເຮົາລົງໃຫ້ເລີຍ. ສຳລັບຕົວນີ້ແມ່ນວິທີເຂົ້າຊາວມິດີເນາະ ຂັ້ນຕອນນີ້ເລີຍ. ສຳລັບມືໃໝ່ ຫຼືວ່າຫຼາຍໆຄົນທີ່ຊື້ໄປກໍລອງເຮັດເບິ່ງຕາມນີ້ເລີຍ. ສຳລັບເປັນເຊັດລາຍລະບົບຂອງເຮົາເນາະ ຈະຈັດເຕັມໃຫ້ຢູ່ໃນ USB ອັນດຽວເລີຍ. ຫຼັງຈາກນັ້ນກໍຄືລິຈິດສຽງເນາະ ລິຈິດສຽງຕົວນີ້ກໍຄືຈະບອກວິທີເຂົ້າອີກ ຄືລິຈິດສຽງນີ້ຈະມີສອງທາງ ມີຢູ່ສອງຊ່ອງທາງໃຫ້ເຂົ້າ ຫຼືກົດຢູ່ນີ້ກໍໄດ້ ກົດຢູ່ນີ້ກໍໄດ້ ຫຼືກົດຢູ່ໜ້າກໍໄດ້ ແຕ່ວ່າງ່າຍໆກໍຄືໃຫ້ກົດຢູ່ໜ້າເລີຍເນາະ. ຫຼັງຈາກກົດເຂົ້າມາໜ້າແລກ ຫຼັງຈາກສຽບ USB ເຂົ້າໄປແລ້ວແຫຼະ ໃຫ້ກົດເຂົ້າຕົວນີ້ ຕົວ J ບາດໜຶ່ງ. ຕົວນີ້ຄືໃນເຄື່ອງທີ່ເຮົາສ້າງໄວ້ແລ້ວເນາະ ຂອງເຄື່ອງເຮົາເອງຕົວນີ້. ຖ້າວ່າເຮົາຊື້ແຊ້ມໃໝ່ເນາະ ມັນຈະໄປພ້ອມ USB ເລີຍ ທີ່ເຮົາເຮັດໃຫ້ລິຈິດສຽງ. ເລື່ອນແທັບຕົວນີ້ມາໃສ່ USB ນີ້ ເລື່ອນແທັບແລ້ວ ໃຫ້ໝູນໄປໃສ່ໜ້າສອງເລີຍ ແລ້ວຈະເຫັນຕຸ້ຍແບ້ງໜຶ່ງ ແບ້ງສອງ ແບ້ງສາມ ແບ້ງສີ່. ຫຼັງຈາກນັ້ນແລ້ວໃຫ້ກັອບ ຫຼືວ່າໃຫ້ກວດຟັງມາກ່ອນກໍໄດ້ເນາະ. ນີ້ຄືປະມານນີ້ ນີ້ ອັນນີ້ຄືເຮົາສ້າງໃຫ້ແລ້ວເນາະ ຄືສຽງນີ້ເຮົາສ້າງໄວ້ໃຫ້ແລ້ວ ຈະສົມດຸນກັບຈັງຫວະທີ່ເຮົາແຕ່ງໄວ້ໃຫ້ຢູ່ໃນຊຸດອັນ USB ນີ້ເລີຍ. ຫຼັງຈາກຫັ້ນແລ້ວແຫຼະ ໃຫ້ທຸກຄົນກັອບເລກສາມນີ້ ຕິກເອົາເລີຍ ແລ້ວກະກົດໂອເຄ ແລ້ວກະເລື່ອນແທັບມາ ແລ້ວກະມາວາງໃສ່ຟາສນີ້ເລີຍ ແລ້ວມັນກະຈະອອກມາແບບນີ້ເລີຍ. ຫຼັງຈາກນັ້ນແລ້ວກະກົດເລືອກຫຼິ້ນເອົາເລີຍ ສຳລັບການເຂົ້າລິຈິດສຽງ ແລະ ມີແຕ່ແຟດເອຟເຟັກເນາະ ຄືເຮົາຈະເຮັດຈັ່ງຊີ້ ນີ້ປະມານນີ້. ກະຄືວິທີເອົາເຂົ້າກະຈະແບບດຽວກັນ ໃຫ້ກົດໃສ່ຕົວໄອຕົວນີ້ ກົດປຶບ ຕົວນີ້ແມ່ນຢູ່ໃນເຄື່ອງຂອງເຮົາເນາະ ໃຫ້ເລື່ອນແທັບມາໃສ່ USB ຄືເກົ່າ ແລ້ວກະໝູນ ນີ້ໆ ເຮົາຈະເຫັນເລີຍໜ້າຕາຕົວນີ້ ແລ້ວກະກົດຕິກເອົາ ແລ້ວກະກັອບປີ້ເລີຍ ເມນສອງ ກົດກັອບປີ້ຕິກເອົາເລີຍ ກົດເອົາໄວ້ຊີ້ເລີຍເນາະ. ໂອເຄ ແລ້ວກະເລື່ອນກັບມາຄືນມາໃສ່ຢູເຊີ ແລ້ວກົດຟາສວາງອອກ ແລ້ວກະຈະໄດ້ແບບນີ້ເລີຍ. ນີ້ ສົມມຸດວ່າເວລາໄປເສບເນາະ ເອົາສວດໆແດ່ໆ ປະມານນີ້ນະ. ນີ້ ເຮົາກະຈະມີລູກຫຼິ້ນໃຫ້ໄປຊີ້ ຈະໃຫ້ມັນຄົບເຊັດຢູ່ໃນຊຸດດຽວກັນເລີຍ ສຳລັບຊຸດແຊ້ມເນາະ. ຖ້າມີຕົວໃດບໍ່ເຂົ້າໃຈເພີ່ມເຕີມກະສາມາດສອບຖາມໄດ້ຄືນເຈົ້າ. ສຳລັບລູກຄ້າຄົນໃດທີ່ຊື້ຈາກເຮົາໄປເນາະ ສຳລັບຊຸດແຊ້ມ ກະຄືເຮົາຈັດໃຫ້ ຈັດເຕັມລາຍລະອຽດທຸກຢ່າງເລີຍ ຕາມເຊັດນີ້ເລີຍ. ສຳລັບໃຜບໍ່ເຂົ້າໃຈກະສາມາດສອບຖາມໄດ້ ຫຼືໃຜສົນໃຈກະສາມາດສັ່ງຊື້ໄດ້ເດີເຈົ້າ. ຂອບໃຈຫຼາຍໆ.